ບ້ານສະພາບດີ ບ້ານສວຍ ແຕ່ຫຼັງສວຍໆ ຄົນລວຍໆ ມີແຕ່ເສດຖີນະພີ່ນ້ອງ. ແຕ່ທຳໄມ ເປັນຫຍັງຖະໜົນຫົນທາງ ຖືວ່າຂາດການພັດທະນາເນາະ ເປັນຂຸມ ເປັນບໍ່ ເປັນຂີ້ໂຄນຫຼາຍເນາະ. ບ້ານສະພາບທີ່ສວຍໆ ງາມໆ ອາກາດຮ້ອນຫຼາຍ ແຫ້ງແລ້ງຫຼາຍປີນີ້ພີ່ນ້ອງ. ບ້ານສວຍງາມດີ. ອັນນີ້ກໍຄືຊອຍເຂົ້າໝູ່ບ້ານພີ່ນ້ອງ. ຖະໜົນເຂົ້າໝູ່ບ້ານເນາະ ຖືວ່າຍາກຫຼາຍ ເປັນຂຸມ. ບ້ານກໍມີແຕ່ຫຼັງສວຍໆ ງາມໆ ແຕ່ຄົນລວຍທັງນັ້ນພີ່ນ້ອງ. ນີ້ບ້ານເຂົາເຈົ້າງາມເນາະພີ່ນ້ອງ ວິວເນາະ ວິວສວຍ ວິວງາມ. ຖະໜົນຫົນທາງກໍຍັງເປັນທາງແດງຢູ່ພີ່ນ້ອງ ເປັນຂຸມເນາະ. ນີ້ຄົນລວຍເສດຖີລະດັບຕົ້ນໆຂອງໝູ່ບ້ານເລີຍ. ພາບສວຍງາມ ບ້ານຫຼັງອາຄານສອງຊັ້ນ ສວຍດ້ວຍພີ່ນ້ອງ. ຂ້າງຫຼັງກໍຕິດເອໄປດ້ວຍສາຍພູເນາະ ວິວງາມ. ດຽວຈະພາເລາະຈັກໜ້ອຍກ່ອນ ເລາະຊົມເບິ່ງໝູ່ບ້ານເຂົາເຈົ້າ. ທາງນີ້ເປັນຄື້ນນະພີ່ນ້ອງນະ ຄື້ນຂຸມ. ອົດທົນພີ່ນ້ອງ ອົດທົນທ່ຽວນຳກັນເນາະ ອີກປີສອງປີກໍຈະໄດ້ທາງປູຢາງໝາກຕອຍແລ້ວ. ທາງໜ້າກໍຈະເປັນຮ້ານຂາຍສົ້ມຕຳເນາະ ອາຫານຕາມສັ່ງຄົບວົງຈອນເລີຍ. ບ້ານນີ້ສວຍງາມດີ ແຕ່ບ້ານຄົນລວຍພຸ້ນນະພີ່ນ້ອງ. ບ້ານນີ້ສວຍງາມນະພີ່ນ້ອງ ງາມ. ສວຍດີ ແຕ່ຫຼັງນີ້ສວຍນະພີ່ນ້ອງ ແຕ່ຫຼັງງາມໆເລີຍ ສວຍ ເປັນເຮືອນໂມເດີນໝົດນະພີ່ນ້ອງ ໂມເດີນ ຫຼືວ່າເຮືອນສອງຊັ້ນໝົດນະ ຊອຍ. ດຽວເຮົາຈະສາຍເຂົ້າໄປຂ້າງໃນນະພີ່ນ້ອງ ເລາະພຸ້ນລະ ສອດທາງໃຫຍ່ ເລາະສອດທາງດຳມາເລີຍເນາະ. ທາງໜ້າຈະເປັນຮ້ານອາຫານຫວຽດນາມ ທາງໜ້າກໍຈະເປັນຮ້ານອາຫານຂອງພີ່ນ້ອງຫວຽດນາມທີ່ມາຢູ່ລາວ ມາອາໄສຢູ່ລາວເລີຍເນາະພີ່ນ້ອງ. ນີ້ຈະເປັນຮ້ານອາຫານຂອງພີ່ນ້ອງຊາວຫວຽດນາມເດ້ນີ້ ຄົນຫວຽດນາມມາອາໄສຢູ່ຫຼາຍ. ຮ້ານອາຫານຫວຽດນາມ. ຮ້ານອາຫານຫວຽດນາມທີ່ມາອາໄສຢູ່ລາວເນາະ. ຍາກໆເນາະພີ່ນ້ອງ. ຕອນນີ້ກໍທາງເຂົ້າໝູ່ບ້ານເຂົາເຈົ້າ. ບ້ານສວຍງາມ ວິວງາມ. ດຽວໄປເລາະເບິ່ງຂ້າງໜ້າກ່ອນ ໜ້າທາງກ່ອນ. ສະບາຍດີ ແລະ ສະຫວັດດີພີ່ນ້ອງ FC ແຟນຄລັບ ຈາກຝັ່ງລາວ ແລ້ວກໍຝັ່ງໄທນະພີ່ນ້ອງ. ວັນນີ້ຈະພາພີ່ນ້ອງມາຊົມວິຖີຊີວິດເຂດຊົນນະບົດຢູ່ລາວໃຕ້ພີ່ນ້ອງ, ໝູ່ບ້ານເຂດນອກຂອງອັດຕະປືເນາະ. ເຫັນແລ້ວກໍຄ້າຍເໝືອນພາກອີສານຂອງໄທສະໄໝຍ້ອນຍຸກຊ່ວງ 50-60 ປີຫຼັງພີ່ນ້ອງ. ບັນຍາກາດອ້ອມແອ້ມເຂດໝູ່ບ້ານແຖວລາວໃຕ້. ໝູ່ບ້ານທີ່ມິດງຽບສະຫງົບສະຫງັດດີພີ່ນ້ອງ, ໄຮ້ຜູ້ຄົນເນາະ. ບ້ານສວຍພີ່ນ້ອງ, ໝູ່ບ້ານສະພາບດີ, ເຮືອນສວຍ, ຖະໜົນຫົນທາງແຕ່ວ່າຍາກ.